ທຸກຄົນ ມື້ນີ້ເງິນດ່ວນຊວນເລາະ ຈະພາໄປເລາະຮ້ານຕຳແມ່ບັກເບັນທີ່ກຳລັງເປັນກະແສໃນຕອນນີ້. ພໍແຕ່ມາຮອດຮ້ານນະ ເພິ່ນກໍຈະບັນຍາຍການກິນຕຳໃນຮ້ານເນາະ ນີ້ເລີຍ ເຈົ້າຂອງຮ້ານເພິ່ນຈະມາບັນຍາຍເອງເລີຍຈ້າ. ແລະນີ້ກໍແມ່ນຕອນທີ່ວ່າເພິ່ນມາໂຊການສະແດງ ຫຼືວ່າຕອນເກັບຂີ້ເຫຍື້ອ ການສະແດງຂອງເພິ່ນ. ທຸກຄົນໂຫ່ເບິດຮ້ານເລີຍຈ້າ. ອັນນີ້ຄືຊິກເນເຈີຂອງເພິ່ນນະຈ້າ ອັນຊາມເຄາະຝາ. ແລະນີ້ຈະເປັນຕຳໝີ່ໄວໆ ເມນູແລກທີ່ເຮົາສັ່ງໄປເນາະ. ແລະນີ້ແມ່ນຕຳເຂົ້າປຸ້ນ ແລະນີ້ກໍແມ່ນຕຳທະເລລວມ ແລະນີ້ກໍແມ່ນທອດຮອດດອກ ທອດລູກຊີ້ນເນາະ ກໍຄືລວມໆກໍຄືແຊບທຸກຄົນ. ແລະນີ້ກໍແມ່ນຕົ້ມເລືອດຕີນໄກ່ ແລະນີ້ກໍແມ່ນຕຳທະເລລວມ ຫຼັກໆກໍຄືແຊບ ແຊບທຸກຄົນ. ແລະມາຮອດຕອນທ້າຍກໍເປັນຮອດຕອນປ່ຽນຊຸດ ເປັນຊຸດຫວຽດຈ້າ ມາໂຊເຕັ້ນແບບນີ້ເລີຍ ໃຫ້ລູກຄ້າເບິ່ງ ກໍຄືໂຫ່ເບິດຮ້ານຈ້າ. ແລະນີ້ເປັນຕອນໄລ່ເງິນ ອົດຫົວບໍ່ໄດ້ຕອນໄລ່ເງິນນີ້ນະທຸກຄົນ ໄລ່ໄປກ່ອນແລ້ວຈຶ່ງຄິດລຳຫຼັງ. ແລະຮ້ານຕໍ່ໄປຢາກໃຫ້ເຮົາໄປຣີວິວຮ້ານໃດ ສາມາດຝາກຂໍ້ຄວາມໄວ້ໃຕ້ຄອມເມັນໄດ້ເດີ. ແລະສຸດທ້າຍນີ້ ຖ້າທ່ານໃດຕ້ອງການກູ້ເງິນ ເພື່ອທີ່ຈະໄປຂະຫຍາຍໂຄງການ, ຂະຫຍາຍທຸລະກິດ ຫຼື ຮ້ານຄ້າຕ່າງໆ, ພຽງແຕ່ສະແກນ QR Code ກໍສາມາດສະໝັກສິນເຊື່ອທາງອອນລາຍແບບເບື້ອງຕົ້ນໄດ້ແລ້ວ. ຢ່າລືມມາກູ້ເງິນນຳກັນເດີທຸກຄົນ. ບາຍບາຍ.